ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນໄດ້ຈັດຂຶ້ນພ້ອມກັນໃນຂອບເຂດທົ່ວປະເທດ ໃນວັນທີ 22 ກຸມພາ 2026 ນີ້. ສຳລັບຢູ່ຈຸດເມືອງເລົ່າງາມ ແຂວງສາລະວັນ ແມ່ນເຫັນວ່າເປັນຂະບວນການຟົດຟື້ນເໝືອນປາງບຸນໃຫຍ່ຂອງຊາດ. ສຳລັບຈຸດໜ່ວຍບັດທີ 4 ບ້ານນູນຄຳ ໃຫ້ກຽດເຂົ້າຮ່ວມໃຊ້ສິດ ແລະ ປ່ອນບັດເລືອກຕັ້ງຂອງທ່ານ ແຫວນເພັດ ລາດດາວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ, ທັງແມ່ນຜູ້ຊີ້ນຳວຽກງານຮອບດ້ານເມືອງເລົ່າງາມ. ໂດຍການຕ້ອນຮັບຂອງທ່ານ ໂພສີ ຫຼວງສຸລິວັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ທ່ານ ເພັດພະຈັນ ພິມທິສານ ປະທານຄະນະກຳມະການປົກຄອງເມືອງ. ມີບັນດາຄະນະກຳມະການເລືອກຕັ້ງຂັ້ນເມືອງ, ຫົວໜ້າໜ່ວຍບັດ ແລະ ຜູ້ມາໃຊ້ສິດປ່ອນບັດເລືອກຕັ້ງ. ໃນໂອກາດທີ່ໄດ້ເຂົ້າຮ່ວມໃຊ້ສິດປ່ອນບັດໃນຄັ້ງນີ້, ທ່ານ ແຫວນເພັດ ລາດດາວົງ ກໍໄດ້ເຄື່ອນໄຫວຕິດຕາມເບິ່ງສະພາບການເຂົ້າຮ່ວມໃຊ້ສິດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ຢູ່ໃນຈຸດໜ່ວຍບັດບ້ານເທດສະບານຕາແສງເລົ່າງາມ ປະກອບມີແປດໜ່ວຍບັດ 11 ບ້ານ ຄື ໜ່ວຍບັດບ້ານເລົ່າງາມ ມີຈຳນວນຜູ້ມີສິດປ່ອນບັດເລືອກຕັ້ງ 503 ຄົນ, ຍິງ 270 ຄົນ. ໜ່ວຍບັດບ້ານໂນນສູງ ມີຈຳນວນຜູ້ມີສິດປ່ອນບັດເລືອກຕັ້ງ 369 ຄົນ, ຍິງ 185 ຄົນ. ໜ່ວຍບັດບ້ານໂນນດູ ມີຈຳນວນຜູ້ມີສິດປ່ອນບັດເລືອກຕັ້ງ 562 ຄົນ, ຍິງ 263 ຄົນ. ໜ່ວຍບັດບ້ານໂນນຄຳ ມີຈຳນວນຜູ້ມີສິດປ່ອນບັດເລືອກຕັ້ງ 630 ຄົນ, ຍິງ 262 ຄົນ. ໜ່ວຍບັດບ້ານໂນນເດື່ອ ມີຈຳນວນຜູ້ມີສິດປ່ອນບັດເລືອກຕັ້ງ 658 ຄົນ, ຍິງ 346 ຄົນ. ໜ່ວຍບັດບ້ານຫ້ວຍນ້ຳສັນ ແລະ ບ້ານຕະໄກ້ ມີຈຳນວນຜູ້ມີສິດປ່ອນບັດເລືອກຕັ້ງທັງໝົດ 990 ຄົນ, ຍິງ 523 ຄົນ. ໜ່ວຍບັດບ້ານເຕມີສັງທອງ ມີຈຳນວນຜູ້ມີສິດປ່ອນບັດເລືອກຕັ້ງ 824 ຄົນ, ຍິງ 408 ຄົນ. ໜ່ວຍບັດບ້ານປາກທໍ່, ບ້ານເຕນ ແລະ ບ້ານເພົາ ມີຈຳນວນຜູ້ມີສິດປ່ອນບັດເລືອກຕັ້ງ 874 ຄົນ, ຍິງ 456 ຄົນ. ໃນທົ່ວເມືອງເລົ່າງາມ ແຂວງສາລະວັນ ມີ 79 ໜ່ວຍບັດ, ມີພົນລະເມືອງທັງໝົດ 83,780 ຄົນ, ຍິງ 42,084 ຄົນ. ມີຈຳນວນຜູ້ມີສິດປ່ອນບັດເລືອກຕັ້ງ 52,344 ຄົນ, ຍິງ 26,054 ຄົນ. ຜູ້ທີ່ມີໜ້າປ່ອນບັດຕົວຈິງ 48,415 ຄົນ, ຍິງ 23,799 ຄົນ. ທ່ານຮອງປະທານຄະນະກຳມະການປົກຄອງແຂວງ ກໍໄດ້ຮຽກຮ້ອງໃຫ້ແຕ່ລະໜ່ວຍບັດຕ້ອງກວດກາລະອຽດຄວາມຖືກຕ້ອງ ເພື່ອຮັບປະກັນໃຫ້ແກ່ບັດເລືອກຕັ້ງດຳເນີນໄປຢ່າງມີປະສິດທິພາບ, ຮັບປະກັນການເລືອກຕັ້ງໃນຊຸດນີ້ໃຫ້ບັນລຸຄາດໝາຍ 400 ສ່ວນຮ້ອຍ.